ສະບາຍດີທຸກຄົນ ສະບາຍດີຍາມເຊົ້າໆທຸກຄົນ ສະບາຍດີ. ຄລິບມື້ນີ້ສາລາຊິພາທຸກຄົນມາບຸກສວນກ້ວຍຈີນອີກຄືເກົ່າ. ມື້ນີ້ສາລາມາເຮັດວຽກຢູ່ສວນກ້ວຍຈີນເດີຈ້າເນາະພີ່ນ້ອງ. ມື້ນີ້ກະກຳລັງພາກັນເດີນທາງໄປສູ່ລະບົບ ໄປເຮັດວຽກຢູ່ສວນກ້ວຍຈີນເນາະ. ມື້ນີ້ເຮົາກະຊິມາເຮັດ ທໍ່ຂີ້ງົວເນາະ ຫຼືວ່າມາໃສ່ຜຸນໃສ່ຄຸ້ມເນາະ ເຂົາຊິປູກກ້ວຍເນາະພີ່ນ້ອງ ເຂົາຊິເລີ່ມຕົ້ນໃໝ່ເນາະ. ອັນນີ້ຈະເປັນບັນຍາກາດທີ່ວ່າເຂົາ ຫຼັງຈາກທີ່ເຂົາຈູດກ້ວຍແລ້ວເນາະ ອັນນີ້ເຂົາເປີດນ້ຳເປີດໃນແລ້ວ ກ້ວຍກະຊິງາມ ແລະກະຊິມີກົກກ້ວຍຂຶ້ນມາແບບງາມໆແບບນີ້ເລີຍທຸກຄົນ. ດຽວຊິພາທຸກຄົນໄປເບິ່ງບັນຍາກາດໃນການເຮັດວຽກເຮັດງານຂອງສາລາອີກມື້ໜຶ່ງເດີ. ອັນນີ້ຈະເປັນສວນກ້ວຍຈີນອີກບ່ອນເກົ່າທີ່ສາລາເຮັດວຽກໃນກ່ອນຫັ້ນແຫຼະ. ເຮົາຍ່າງມາແຕ່ເຊົ້າເລີຍເນາະ ຜູ້ໃດທີ່ຍ່າງມາກະເຂົາຍ່າງແຕ່ປະມານ 5 ໂມງປາຍພຸ້ນແຫຼະພີ່ນ້ອງ ຫຼືວ່າ 5 ໂມງຍັງ ແຕ່ວ່າສາລາຂີ່ລົດຈັກມາກະມາປະມານຢູ່ 5 ໂມງເຄິ່ງ ພໍດີມາຮອດນີ້ກະ 6 ໂມງຍັງ 6 ໂມງປາຍນິດໜຶ່ງນະ ເພາະວ່າເຂົາຊິເຮັດວຽກ 6 ໂມງເຄິ່ງເດ້. ຕອນນີ້ເຮົາກະກຳລັງພາກັນຍ່າງໄປພຸ້ນເນາະ ເພາະວ່າເຮົາຊິຖືເຂົ້າຖືນ້ຳເຮົາໄປກິນຢູ່ກົກກ້ວຍຢູ່ພຸ້ນເລີຍເນາະ. ຕອນນີ້ເຮົາກະພາກັນຍ່າງໄປ ເພາະວ່າມັນໄກໆເດ້. ແຕ່ວ່າເຮັດວຽກຊ່ວງນີ້ກະເຂົາຊິເພີ່ມລາຄາ ບໍ່ແມ່ນ ເຂົາຊິເພີ່ມວຽກ ວັນ ໄອ້ນັ້ນກໍເວລາພັກຫັ້ນນາ ເຮັດວຽກ 6 ໂມງເຄິ່ງ ເຂົາກໍໃຫ້ພັກ 11 ໂມງຈັບ ແລ້ວກະ 1 ໂມງເຄິ່ງເຮັດວຽກເນາະທຸກຄົນ. ຍາມເຊົ້າເຮັດຮອດ 11 ໂມງຈັບ ແຕ່ວ່າຍາມແລງເຮັດ 1 ໂມງເຄິ່ງຫາ 5 ໂມງຈັບຄືເກົ່າເນາະ. ນີ້ມາຮອດນີ້ແລ້ວ ເຮົາກໍຊິພາທຸກຄົນເຮັດວຽກເດີນີ້ເນາະ. ມີແຖວນີ້ກໍຈະມີຂີ້ງົວຂີ້ຫຍັງນີ້ແຫຼະ ແຕ່ວ່າຕອນນີ້ເຮົາກໍຍັງຖ້າຊົ່ວໂມງເນາະ ຍັງບໍ່ທັນຮອດ 6 ໂມງເຄິ່ງ ເຮົາກໍຍັງບໍ່ທັນເຮັດວຽກເດີ ເຮົາກໍຖ້າກ່ອນໜ້ອຍໜຶ່ງເນາະ. ເຮົາກໍຊິມາພັກຜ່ອນຢູ່ນີ້ແຫຼະ ຢູ່ແຖວກົກກ້ວຍກົກຫຍັງນີ້ແຫຼະພີ່ນ້ອງ. ດຽວຈັກໜ້ອຍຊິພາພີ່ນ້ອງໄປເບິ່ງການເຮັດວຽກເຮັດງານຂອງສາລາມື້ນີ້ເດີຈ້າ. ນີ້ກຳມະກອນກະຫຼາຍຄົນເຕີບເນາະ ປະມານຢູ່ 20-30 ຄົນນີ້ແຫຼະ ປະມານນີ້. ເລີຍຈະເປັນວຽກຂອງພວກສາລາເນາະ ຢູ່ນີ້ກະສີ່ຄົນ ເຂົາແບ່ງເປັນທີມເປັນທີມເນາະ ເຂົາແບ່ງບ່ອນນີ້ກະເຮົາຖອກຂີ້ງົວ ຫຼືວ່າເກັບຂີ້ງົວນີ້ສີ່ຄົນເນາະ ເກັບຂີ້ງົວໃສ່ກະສອບ ຫຼືວ່າເຮົາຖອກຂີ້ງົວໃສ່ກະສອບຈັ່ງຊີ້ນີ້ ເຂົາແບ່ງຢູ່ສີ່ຄົນ ຫຼືວ່າສອງຄູ່. ນີ້ເຮົາກະມາເຮັດເນາະ ໃນຍາມເຊົ້າແບບນີ້ ເຮົາກະມາຢອກພວກນີ້ກ່ອນ ດົນແລ້ວບໍ່ພໍ້ກັນນະ ໃນການເຮັດວຽກນີ້ກະໄດ້. ແລ້ວກະພວກທີມງານອື່ນໆ ພວກຜູ້ຊາຍ ຫຼືວ່າພວກຜູ້ຍິງອີ່ຫຍັງ ເຂົາກະແບ່ງກັນໄປເຮັດອັນນັ້ນ ເຂົາໄປຖອກອັນນັ້ນເດ້ ເຂົາໄປຖອກປຸຍຖອກຫຍັງຫຍັງນີ້ແຫຼະ ເຂົາຖອກ ເອົາອັນນັ້ນກ້ວຍນີ້ນະ ເອົາອັນນີ້ຂີ້ງົວນີ້ນະ ເອົາຂີ້ງົວຂີ້ຄວາຍນີ້ໄປຖອກໃສ່ໂຕຂຸມທີ່ເຂົາຂຸດໄວ້ເນາະ ເພື່ອວ່າເຮົາຊິມາປູກກ້ວຍ. ແຕ່ວ່າ ໂອ້ ອາກາດນີ້ຄ່ອນຂ້າງຈະແດດແຮງເດີພີ່ນ້ອງ ແດດແທ້ແດດວ່າເນາະ ແດດອີ່ຫຼີອີ່ຫຼໍ ແດດມື້ນີ້ນີ້ແດດໂຄດຄັກເລີຍເນາະ. ຕອນນີ້ມັນຄືແດດແຮງໆເລີຍຕອນນີ້ນະ ເພາະວ່າແຖວນີ້ມັນບໍ່ມີກົກກ້ວຍເດ້ ມັນແບບເຂົາດຸດໄມ້ໆ ອີ່ຫຍັງປະມານນີ້ເດ້ ເຂົາຊິປູກມາກ້ວຍໃໝ່ເບິດແຖວນີ້ເນາະ. ເຮົາກໍເລີຍອັນນີ້ນີ້ ພາກັນມາຫຼີມາຊອນຢູ່ນີ້ແຫຼະ ພັກຜ່ອນ 9 ໂມງຕອນນີ້ພີ່ນ້ອງ ເບິ່ງສະພາບໂຄດແດດເລີຍຕອນນີ້ນະ ແດດແທ້ແດດວ່າເລີຍ ຈະບອກເລີຍວ່າແດດແຮງເນາະ. ເບິ່ງສະພາບການນຸ່ງເສື້ອຂອງເຮົາກໍຄືແບບນຸ່ງສອງສາມໂຕພຸ້ນນະ ນຸ່ງໂສ້ງນຸ່ງເສື້ອນີ້ ຈະເບິ່ງກັນຄັນນີ້ ເຂົາຍັງອັນນັ້ນ ເຮົາກໍເອົາຂີ້ງົວມາຖອກໃສ່ຂຸມໃສ່ຫຍັງແລ້ວ ແລ້ວເຮົາກໍມາ ບັດເຮັດໂຕນີ້ແລ້ວ ແລ້ວເຂົາກໍຍັງຊິຕໍ່ທໍ່ດຳອີກ ເພື່ອຊິເປີດນ້ຳ ຫຼັງຈາກນັ້ນຈັ່ງຊິໄດ້ປູກກ້ວຍເດີ ຍັງດົນເຕີບຈັ່ງຊິໄດ້ປູກກ້ວຍເນາະ. ຕອນນັ້ນສາລາຄິດວ່າມານີ້ແລ້ວຈັ່ງຊິໄດ້ປູກກ້ວຍເລີຍ ມັນບໍ່ແມ່ນ ເຮົາຕ້ອງໄດ້ມາໃສ່ຜຸນ ໃສ່ຜຸນຄອກເນາະ ໃສ່ຜຸນຂີ້ງົວຂີ້ຄວາຍໃສ່ເດ້ ເພື່ອວ່າເວລາເຮົາປູກກະນາ ມັນຈັ່ງກ້ວຍຈັ່ງຊິງາມຊິຫຍັງອີ່ຫຍັງປະມານນີ້ແຫຼະ. ບັດນີ້ເຮົາກະ ນີ້ກຳມະກອນກະຫຼາຍຄົນເຕີບນີ້ ນີ້ເດ້ ໂອ້ ໂຄດແດດເລີຍພີ່ນ້ອງ ອາກາດມື້ນີ້ນະ ຢູ່ບ້ານເຮົາແດດແທ້ແດດວ່ານີ້ ເຂົາກະດຸດເປັນເບິດ ແຖວນັ້ນກະເປັນປ່າກ້ວຍປ່າຫຍັງເບິດເລີຍເນາະ. ນີ້ຊິມາເຮັດວຽກເຮັດງານ ແຕ່ວ່າວຽກວັນຂອງເຮົາກະປົກກະຕິແລ້ວເຂົາຊິໄລ່ເປັນໜຶ່ງມື້ຫັ້ນ 130,000 ກີບຄືເກົ່ານີ້ແຫຼະ ບໍ່ໄດ້ເພີ່ມຈັກດີ້ເລີຍເນາະທຸກຄົນ. ແລ້ວກະກຽມຍ້າຍສະຖານທີ່ ບັດນີ້ເຮົາຊິໄປ ພາກັນໄປເຮັດວຽກເຮັດງານ ແຕ່ວ່າຕອນເຮັດວຽກສາລາບໍ່ຄ່ອຍໄດ້ຖ່າຍຄລິບປານໃດເດີ ມີແຕ່ຖ່າຍຕອນໄດ້ເວລາເຮົາວ່າງ ຫຼືວ່າເຮົາແບບພັກວຽກໜ້ອຍໜຶ່ງຫຍັງ ເຮົາກໍເລີຍໄດ້ຖ່າຍຄລິບ ບໍ່ໄດ້ເຫັນຕອນເຮັດວຽກປານໃດເນາະ ເພາະວ່າຫົວໜ້າເພິ່ນມາຄຸມເອງເດ້ມື້ນີ້ເນາະ ຄົນຈີນມາຄຸມເອງ ເຮົາກໍເລີຍແບບບໍ່ຄ່ອຍກ້າ ເອົາໂທລະສັບມາຖ່າຍຄລິບປານໃດ, ມີແຕ່ວ່າຕອນໃດເຮົາພັກຜ່ອນບໍ ຫຼືວ່າອີ່ຫຍັງບໍ ເຮົາຈັ່ງມາຖ່າຍຄລິບໃຫ້ທຸກຄົນເບິ່ງວ່າ ວຽກງານທີ່ສາວຫຼ້າເຮັດນີ້ ມັນຊິເປັນແບບໃດແບບໃດເນາະ, ຕ່າງຈາກແຕ່ກ່ອນ. ແຕ່ກ່ອນສາວຫຼ້າເຮັດວຽກແບບບ່ອນຮົ່ມ ເພາະວ່າເຮົາເຮັດບ່ອນທີ່ກົກກ້ວຍໃຫຍ່ໆແລ້ວຫັ້ນເດ້, ແຕ່ວ່າອັນນີ້ເຮົາກະບໍ່ໄດ້ເຮັດບ່ອນທີ່ກົກກ້ວຍໃຫຍ່ແລ້ວ, ເຮົາກະມາເຮັດຢູ່ ເຂົາເລີ່ມຕົ້ນໃໝ່ ເຂົາຊິປູກກ້ວຍໃໝ່ເດ້. ອັນນີ້ເຂົາດຸດເບິດເລີຍ ເຂົາບຸກເບີກໃໝ່ ຕິດອັນນັ້ນ ຕິດຕີນພູເລີຍ. ອັນນີ້ ນີ້ເຂົາກໍຊິລຽນມາເປັນທໍ່ແບບນີ້ເລີຍເນາະ. ນີ້ເດ້ ເຂົາກໍຊິມາໃສ່ເປັນແບບນີ້ເລີຍ. ນີ້ເຮົາກະ ຕອນນີ້ເຮົາກະມາເຂົ້າວຽກຕອນ 1 ໂມງຕອນນີ້ເນາະພີ່ນ້ອງ, ເພາະວ່າຕອນ 11 ໂມງສາວຫຼ້າພັກວຽກ ສາວຫຼ້າບໍ່ຖ່າຍຄລິບຕອນຖ່າຍກິນເຂົ້າເນາະ, ບໍ່ໄດ້ຖ່າຍຄລິບໃຫ້ເບິ່ງຊ້ຳ ເພາະວ່າສາວຫຼ້າຟ້າວກິນເຂົ້າແລະຟ້າວນອນ ມັນຮ້ອນຫຼາຍພີ່ນ້ອງ, ບໍ່ໄດ້ນອນຢູ່ບ່ອນອັນນັ້ນ ບ້ານພັກອີ່ຫຍັງຫັ້ນນະ, ແຕ່ມານອນຢູ່ກົກກ້ວຍເອົາເນາະ, ໄປພັກຢູ່ກົກກ້ວຍນີ້ແຫຼະ. ວຽກງານຂອງສາວຫຼ້າກໍຊິເປື້ອນເປິແດ່ຈັກໜ້ອຍຈ້າ, ຢູ່ກັບຂີ້ງົວຂີ້ຄວາຍ ຢູ່ກັບແດດກັບຝົນນີ້ແຫຼະ. ຍາມແດດກໍທົນແດດ ຍາມຝົນກໍທົນຝົນເນາະ, ຍາມເຮັດຫຍັງເຮົາກໍເຮັດເນາະ ເພາະວ່າວຽກວັນເດ້. ບາງທີກໍບາງມື້ເຂົາກໍໃຫ້ ບາງທີຍາມມີປິດດອກກ້ວຍອີ່ຫຍັງ ເຮົາກໍໄປປິດດອກອີ່ຫຍັງ, ແຕ່ວ່າຍາມນີ້ນີ້ ເຮົານີ້ຊິໄດ້ເຮັດວຽກຢູ່ນີ້ຕະຫຼອດແຫຼະ ເບິ່ງຊົງນີ້. ນອກຈາກເຮົາໃສ່ຝຸ່ນຄອກນີ້ ໃສ່ຂຸມຈັ່ງຊີ້ນີ້ ເຮົາຍັງຊິໄປຕໍ່ທໍ່ອີກ, ຫຼັງຈາກຕໍ່ທໍ່ແລ້ວ ເຮົາກໍຈັ່ງຊິມາປູກກ້ວຍເນາະ, ກໍເຮັດໄປເລື້ອຍໆພຸ້ນລະພີ່ນ້ອງເອີຍ. ເບິ່ງຕິດຕາມຕໍ່ໄປເລີຍວ່າຊິເປັນຈັ່ງໃດວຽກງານຂອງເຮົາເນາະ. ແຕ່ວ່າຕອນນີ້ເນາະ ໂຄດໄງເລີຍ, ບອກເລີຍວ່າໄງແທ້ໄງວ່າ, ເທິງຮ້ອນອີກ. ຕອນນີ້ເປັນເວລາປະມານຢູ່ 2 ໂມງນີ້ແຫຼະເນາະ, 1 ໂມງ 2 ໂມງນີ້ແຫຼະ, ແດດອີ່ຫຼີ. ຕອນນີ້ຫົວໜ້າກໍບໍ່ມາ ເຮົາກໍເລີຍລອຍຖ່າຍຄລິບວ່າຊັ້ນ. ແຕ່ວ່າຄັນທີ່ຈິງແລ້ວຕອນຫົວໜ້າມາກໍບໍ່ເປັນຫຍັງ, ສາວຫຼ້າກໍຖ່າຍເຫັນເພິ່ນຢູ່, ດຽວຊິໃຫ້ເບິ່ງເນາະ ຄລິບອັນນັ້ນ ວິດີໂອຕໍ່ໄປ ມັນມີຢູ່ ຫົວໜ້າອີ່ຫຍັງເພິ່ນນັບເຮົາ ເວລາເຮົາເລີກວຽກເລີກງານອີ່ຫຍັງຫັ້ນນາ. ເຮົາກໍຊິມາຖອກຂີ້ງົວແຫຼະ, ຂີ້ງົວນີ້ເຂົາກໍຊື້ເອົາໄດ້ສອບໜຶ່ງ 13,000 ກີບນີ້ແຫຼະ ເຂົາຊື້ມາເນາະ. ບັດອັນນີ້ເຂົາກໍມາຂົນໄວ້ຢູ່ນີ້ ເພາະວ່າເຂົາຊິມາເຮັດຝຸ່ນ ແລ້ວກໍຕອນເຂົາຊິປູກນີ້ ເຂົາຊິມາເອົາຂີ້ງົວນີ້ແຫຼະມາໃສ່ຂຸມມັນ ແລ້ວກໍຫຼັງຈາກນັ້ນເຂົາຈັ່ງຊິມາເປີດນ້ຳໃສ່ໃຫ້ຂີ້ງົວມັນເປື່ອຍເລີຍແຫຼະ. ມັນເປື່ອຍມັນຫຍັງແລ້ວ ຈັ່ງຊິມາໃສ່ປຸ໋ຍ, ໃສ່ປຸ໋ຍແລ້ວເຮົາຈັ່ງຊິມາປູກກົກກ້ວຍເນາະ, ເຮົາຈັ່ງຊິມາປູກກ້ວຍປູກຫຍັງຫັ້ນນາ. ຕ້ອງເຮັດຕາມຂະບວນການມັນເດີ້. ນີ້ເຮົາຈະມາໃສ່ ຕອນກ່ອນອື່ນໝົດເຂົາກະມາຕໍ່ທໍ່ຕໍ່ຫຍັງ ແລ້ວກະຂຸດຂຸມອີ່ຫຍັງນີ້ແຫຼະພີ່ນ້ອງ, ແລ້ວກະຕໍ່ມາກໍຈັ່ງມາໃສ່ອັນນີ້ເດ້ ມາໃສ່ຂີ້ງົວຂີ້ຄວາຍນີ້ແຫຼະ ໃສ່ເປັນຫຼຸມເປັນຫຼຸມເນາະ ແຖວຫຼຸມທີ່ເຂົາຂຸດຫັ້ນເດ້. ແລ້ວຊິໃຫ້ເບິ່ງວ່າຊິເປັນຈັ່ງໃດ, ແຕ່ວ່າຕອນນີ້ເຮົານີ້ຍັງຊິມາແກ່ຂີ້ຄວາຍຢູ່ ມາແກ່ຂີ້ງົວຂີ້ຄວາຍນີ້ກ່ອນນະ. ນີ້ ເປັນຈັ່ງໃດວຽກງານຂອງເຮົາ ວ່າເມື່ອຍບໍ່? ມັນກໍເມື່ອຍແທ້ ເພາະວ່າມັນຢູ່ແດດ ມັນຢູ່ກາງແດດເລີຍ, ບອກເລີຍວ່າແດດແທ້ແດດວ່າເລີຍພີ່ນ້ອງ, ມັນກໍບໍ່ໄດ້ຄຸມເນາະ. ນີ້ ຈະເບິ່ງຂີ້ງົວຫຼາຍຂະໜາດເຂົາຊື້ມາ, ຈິງແລ້ວກໍຈັກຊິໃຊ້ເບິດຫຼືບໍ່ເບິດ ເຮົາກໍບໍ່ຮູ້ຄືກັນ, ເບິ່ງຊົງກໍຄືຊິບໍ່ເບິດ ຊົງຊິເຫຼືອນີ້ແຫຼະ. ແບກໄປ ແບກໄປຮອດພຸ້ນ ຮອດແຖວພູໆພຸ້ນແຫຼະ ແຖວທີ່ເຂົາດຸດເຂົາຫຍັງພຸ້ນແຫຼະ ແຖວພູແຖວພຸ້ນເດ້. ແຕ່ວ່າຜູ້ແບກກໍແບກ ແຕ່ວ່າສາວຫຼ້າ ນີ້ ພວກແບກກໍແບກ ແຕ່ວ່າເຮົາບໍ່ໄດ້ໃສ່ຫຼາຍເນາະ, ເຮົາໃສ່ໜ້ອຍດຽວ ເຮົາໃສ່ປະມານເຄິ່ງໜຶ່ງ ເຄິ່ງໜຶ່ງນີ້ແຫຼະ ເຮົາໃສ່ໃຫ້ເຂົາເຈົ້າແບກ. ພວກສາວຫຼ້ານີ້ເປັນຜູ້ຖອກຈາກສອບທີ່ມັນຂາດມັນຫຍັງຫັ້ນ ກໍມາຖອກໃສ່ສອບໂຕດີໂຕຫຍັງຫັ້ນເດ້ ແລ້ວເຂົາເຈົ້າກໍຊິແບກໄປນຳ. ແຕ່ສ່ວນຫຼາຍກໍຊິເປັນຜູ້ຍິງເນາະເຮັດວຽກ, ຜູ້ຊາຍນີ້ສ່ວນໜ້ອຍເຂົາຊິມາເຮັດວຽກຢູ່ນີ້. ສ່ວນຫຼາຍຜູ້ຊາຍເຂົາເຮັດແບບວຽກກໍ່ສ້ອງກໍ່ສ້າງຫຍັງຫັ້ນນາ, ແຕ່ວ່າຜູ້ຍິງເຮົາກໍມາເຮັດວຽກນຳຈີນປະມານນີ້ແຫຼະ. ໃນວຽກງານຂອງເຮົາກໍຄືບ່ອນຂີ້ງົວນີ້ແຫຼະ, ດົມຂີ້ງົວໝົດມື້ນະພີ່ນ້ອງເອີຍ. ແຕ່ວ່າໄຄແນ່ແບບສາວຫຼ້າບໍ່ຄ່ອຍໄດ້ຍ່າງປານໃດມື້ນີ້ນີ້, ມີແຕ່ວ່າມາຖອກຂີ້ງົວໃສ່ກະສອບໃໝ່ແບບນີ້ນີ້ເດ້, ມາເກັບແບບນີ້ເອົາລະໃສ່ສອບ. ວ່າເມື່ອຍບໍ່? ກະບໍ່ເມື່ອຍປານໃດວຽກມື້ນີ້, ແຕ່ວ່າມັນແດດແຮງຊື່ໆ ໂຄດແດດເລີຍ, ເລື່ອງແດດນີ້ແດດແທ້ແດດວ່າ. ແຕ່ວ່າເມື່ອຍບໍ່? ກະບໍ່ໄດ້ເມື່ອຍປານໃດດອກ, ມັນກະພໍເຮັດຢູ່ເນາະ ວຽກສ່ຳນີ້ເນາະ, ມັນກະບໍ່ໄດ້ເມື່ອຍໄດ້ຫຍັງ, ເຮົາຍໍສ່ຳນີ້ມັນກະຍໍໄດ້ອີ່ຫຍັງຫັ້ນເດ້. ວຽກງານຂອງເຮົາກະປະມານນີ້ລະຈ້າ ໃນມື້ນີ້ພີ່ນ້ອງ, ຕິດຕາມຊົມມື້ອື່ນວ່າຊິເປັນຈັ່ງໃດ, ເຮົາຊິເຮັດຫຍັງຕໍ່ໃນມື້ອື່ນພີ່ນ້ອງ, ຕິດຕາມຊົມນຳກັນເດີ້. ບັດນີ້ເຮົາກະຮອດເວລາເມືອແລ້ວ, ບັດນີ້ພີ່ນ້ອງ ສາວຫຼ້າຊິມາຣີວິວຕອນທີ່ເຂົາຖອກອັນນັ້ນ ໃສ່ສອບໃສ່ຫຍັງ. ບັດນີ້ເຮົາກໍເລີກວຽກແລ້ວຈ້າ, ຕອນນີ້ເປັນເວລາ 5 ໂມງ, ຫົວໜ້າເພິ່ນກໍຢືນນັບເຮົາຢູ່ພຸ້ນແຫຼະ. ສາວຫຼ້າກໍມາຖ່າຍຄລິບຖ່າຍຫຍັງນີ້ເດ້, ໂຕເປັນຂຸມແບບນີ້ ແລ້ວເຂົາເອົາຂີ້ງົວມາຖອກໃສ່ເດີ້, ສາວຫຼ້າຊິຖ່າຍໃຫ້ເບິ່ງເດີ້. ນີ້ເຮົາກະພາກັນຍ່າງເມືອເນາະ, ເຂົານັບຈຳນວນຄົນແລ້ວກໍຊິຈ່າຍເງິນຈ້າ. ນີ້ ອັນນີ້ເຂົາມາຖອກແບບນີ້ລະ, ໂຕເຂົາຂຸດເປັນຂຸມເປັນຂຸມຫັ້ນເດ້, ເຂົາກໍເລີຍມາຖອກໃສ່. ນີ້ຫົວໜ້າເພິ່ນກະ ນັບເຮົາວ່າຊັ້ນ ນັບຈຳນວນກຳມະກອນ. ດຽວນີ້ເຮົາກໍຊິເມືອແລ້ວເດີພີ່ນ້ອງເດີ ບັດນັ້ນກໍໄປຮັບເງິນຮັບຄຳ ແລ້ວກໍເມືອເຮືອນເມືອຊານຈ້າ ເມືອພັກຜ່ອນຢ່ອນອາລົມ. ວຽກງານມື້ນີ້ກໍຊິປະມານນີ້ແຫຼະ ຕາກແດດຄືເກົ່າ ມາຖົມ ມາເອົາຂີ້ງົວໃສ່ອັນນີ້ເນາະ ມາປະສົມຂີ້ງົວໃສ່ຂຸມທີ່ເຮົາຊິປູກກົກກ້ວຍນີ້ແຫຼະ. ຕອນນີ້ເຮົາກໍກັບບ້ານກັນເລີຍ ຮອດເວລາເມືອບ້ານແຫຼະ. ໄປພີ່ນ້ອງ ເມືອເຮືອນນຳກັນເດີຈ້າ ໄປຮັບເງິນຮັບຄຳ ແລ້ວກໍເມືອເຮືອນເມືອຊານເຮົາບັດນີ້ນີ້. ຕອນນີ້ກໍຄືຍັງແດດຢູ່ເດ້ ຕອນນີ້ເປັນເວລາ 5 ໂມງຈັບແລ້ວເດ້ພີ່ນ້ອງ ແຕ່ວ່າອາກາດມັນຍັງຮ້ອນຫຼາຍໆ ມັນຮ້ອນອີ່ຫຼີອີ່ຫຼໍເນາະ ຢູ່ບ້ານສະຫຼາ ບໍ່ຄືຢູ່ບ້ານຄົນອື່ນ. ບັດນີ້ເຮົາກໍມາຖ້າຮັບເງິນລະຈ້າ ຖ້າຫົວໜ້າຈ່າຍເງິນມາ ດຽວເຂົາກໍຖ່າຍຮູບຖ່າຍຫຍັງ ແລ້ວກໍເຂົາຈ່າຍເງິນໃຫ້ເຮົາ ແລ້ວເຮົາກໍກັບບ້ານໄດ້ວ່າຊັ້ນ. ເດ້ ຕອນນີ້ຫົວໜ້າເພິ່ນກໍຈ່າຍເງິນໃຫ້ກຳມະກອນເນາະພີ່ນ້ອງ ນີ້ເຮົາກໍນັ່ງຖ້າຢູ່ນີ້ແຫຼະ ແຕ່ວ່າຕອນນີ້ເຂົາວ່າຊິຈ່າຍເປັນຄູ່ເປັນຄູ່ ເພາະວ່າບໍ່ມີເງິນນ້ອຍບໍ່ຫຍັງ ວັນນີ້ເຮົາກໍເລີຍມານັ່ງຖ້າຢູ່ນີ້ຈ້າ. ໂອເຄກັນຈ້າພີ່ນ້ອງ ຄລິບມື້ນີ້ສະຫຼາກໍພາພີ່ນ້ອງມາເຮັດວຽກເຮັດງານຄືເກົ່າ ຢູ່ທີ່ສວນກ້ວຍນີ້ແຫຼະ ຮັບຈ້າງທົ່ວໄປເນາະ ຮັບຈ້າງເປັນເງິນລາຍວັນ ວັນໜຶ່ງ 130,000 ກີບ. ມື້ນີ້ຂໍໂຕສ່ຳນີ້ເດີ ພົບກັນໃໝ່ໃນຄລິບໜ້າເລີຍ. ສະຫວັດດີ ສະບາຍດີ.